າຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການລົມກັນວັນອາທິດ. ມື້ນີ້ທາງທີມງານຂອງພວກເຮົາກໍຖືວ່າໄດ້ມີໂອກາດມາຖ່າຍທຳຂະບວນການຜະລິດລູກຊີ້ນທີ່ມີມາດຕະຖານທຽບເທົ່າກັບສາກົນ ຢູ່ທີ່ໂຮງງານລູກຊີ້ນລາວ 5D. ເຮົາຈະມາຮູ້ເຖິງທີ່ໄປທີ່ມາ, ລວມເຖິງຂະບວນການຜະລິດ ກວ່າຈະໄດ້ລູກຊີ້ນອອກມາ ຈະມີຄືແນວໃດແດ່ນັ້ນ, ຕອນນີ້ເຮົາໄປພົບກັບຜູ້ບໍລິຫານເພິ່ນພ້ອມກັນ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລະ ກໍຈະໃຫ້ຂໍ້ມູນກ່ຽວກັບຂະບວນການຜະລິດລູກຊີ້ນທີ່ມີມາດຕະຖານທຽບເທົ່າກັບສາກົນເລີຍ. ຄິດວ່າຫຼາຍໆທ່ານອາດຈະເຄີຍໄດ້ຊີມລູກຊີ້ນຂອງເພິ່ນ, ນັ້ນກໍແມ່ນທ່ານນາງ ພິນແສງ ຈັນງາຄຳ ເຈົ້າຂອງກິດຈະການໂຮງງານລູກຊີ້ນລາວ 5D. ສະບາຍດີເອື້ອຍ. ສະບາຍດີ ສະບາຍດີເຈົ້າ. ກໍຖືວ່າຫາຄິວກັນມາສຳພາດນີ້ກໍດົນເຕີບເນາະ. ແມ່ນລະບໍ ມີຫຼາຍອັນຫຍຸ້ງຍາກ. ທາງດ້ານເຮົາກໍຍັງມີອັນຕ້ອງໄດ້ປັບປຸງຫຼາຍຢ່າງ. ເຈົ້າ. ເຈົ້າ. ກໍຖືວ່າມາເຫັນໂຮງງານ ກໍຖືເປັນໂຮງງານທີ່ຂະໜາດໃຫຍ່ອີ່ຫຼີເລີຍເນາະ. ແມ່ນລະ ເຮົາເປັນໂຮງງານທີ່ເຮົາຫາກະໄດ້ຍ້າຍມາ ເພາະເຮົາຢາກຍົກລະດັບການຜະລິດລູກຊີ້ນໃຫ້ມັນໄດ້ມາດຕະຖານນັ້ນລະ ກໍເລີຍວ່າມີການປັບປຸງກໍ່ສ້າງ. ເຈົ້າ. ກໍຄືເຂົ້າໄປ ທີມງານເຮົາກໍໄປເລາະມາເບິ່ງແລ້ວ ກໍຖືວ່າ ໂອ້ ມາດຕະຖານນີ້ກໍທຽບເທົ່າກັບສາກົນເລີຍ. ແມ່ນລະບໍ? ຄວາມສະອາດ ຄວາມຫຍັງທຸກຢ່າງເລີຍ. ແມ່ນລະ ເຮົາເນັ້ນຫຼັກໆ ຄວາມສະອາດ ປອດໄພຫຍັງຕ່າງໆ ເຮົາຈະເນັ້ນຫຼາຍ ລະເຄື່ອງຈັກເຄື່ອງຫຍັງເຮົາກໍສັ່ງມາແຕ່ຕ່າງປະເທດໝົດເລີຍ. ໂອ້ ເຈົ້າ. ເຈົ້າ. ກໍຖືວ່າເປັນໂຮງງານໃໝ່ ແຕ່ຄຸນນະພາບນີ້ກໍຖືວ່າຄັບແໜ້ນເລີຍ. ແມ່ນລະ ໃໝ່ເປີດຊິງ. ເຈົ້າ. ເຈົ້າ ແຕ່ກ່ອນອື່ນຈະໄປເວົ້າເລື່ອງຂະບວນການຜະລິດຕ່າງໆ ເຈົ້າ ຖາມທີ່ໄປທີ່ມາໃນການລິເລີ່ມມາເປີດໂຮງງານລູກຊີ້ນນີ້ມາແນວໃດ? ເຈົ້າ ຖືວ່າຂ້າພະເຈົ້າເອງເນາະ ໃນນາມທີ່ວ່າເປັນເຈົ້າຂອງ ເປັນກິດຈະການ ຖືວ່າກ່ອນໜ້ານີ້ອາຊີບເຮົາກໍເປັນຄູອາຈານນີ້ແຫຼະເນາະ ຖືວ່າກໍສອນຢູ່ຄະນະເສດຖະສາດມາເກືອບ 20 ປີເນາະ ກໍຖືວ່າຮຽນຈົບມາທາງດ້ານເສດຖະສາດ ຖືວ່າກໍໄປຮຽນຢູ່ປິນຍາເອກ ຈົບປິນຍາເອກຢູ່ຍີ່ປຸ່ນ ໄດ້ທຶນລັດຖະບານຍີ່ປຸ່ນນີ້ແຫຼະ. ເຈົ້າ. ກໍຖືວ່າຈົບມາກໍມາສອນຢູ່ຄະນະເສດຖະສາດຫັ້ນ 10 ປີ. ເຈົ້າ. ກໍມີຄວາມຄິດຢາກລິເລີ່ມທຸລະກິດຂອງຕົວເອງວ່າ ເອ ເຮົາໄປຮຽນມາກໍສູງເນາະ. ເຈົ້າ. ກໍຢາກລອງເບິ່ງວ່າມັນຍາກມັນງ່າຍແນວໃດເຮັດທຸລະກິດນີ້ເນາະ ກໍເລີຍວ່າຢາກມີຄວາມຄິດຢາກເລີ່ມທຸລະກິດ ເຈົ້າ ຂອງຕົວເອງ ແລ້ວກໍຈິງໆແລ້ວທຸລະກິດຄອບຄົວເຮົາກໍມີເນາະ ເຮົາເຮັດອັນຜະລິດຖ່ານຂາວສົ່ງອອກຍີ່ປຸ່ນ ເກົາຫຼີ ແລ້ວກໍໄທ ເຮົາສົ່ງອອກຕ່າງປະເທດ ມັນກໍມີຕະຫຼາດຕ່າງປະເທດ ແລ້ວເຮົາກໍມີຄວາມຄິດວ່າ ເອີ ເປັນຫຍັງເຮົາຄືບໍ່ຊອກຫາຜະລິດຕະພັນທີ່ສາມາດຂາຍໄປພາຍໃນ. ເຈົ້າ. ເຮົາຈຶ່ງມີຄວາມຄິດຢາກສົນໃຈຜະລິດຕະພັນທາງດ້ານໝວດອາຫານ ເພາະວ່າຄືເຮົາຮູ້ແຫຼະເນາະ ອາຫານການກິນ ເຈົ້າ ມັນກໍຂາຍໄດ້ຕະຫຼອດ ແລະຕະຫຼາດຊ່ອງວ່າງມັນກໍຍັງມີຢູ່ຫັ້ນນະ ກໍເລີຍຄິດວ່າເຮົາຊິເອົາຫຍັງເນາະ ກໍຄືວ່າ ໂອ້ ເບິ່ງຜະລິດຕະພັນນີ້ ເບິ່ງລູກຊີ້ນນີ້ ໜ້າສົນໃຈຢູ່ໃດ໋ ເພາະວ່າຄົນລາວເຮົານີ້ມັກກິນລູກຊີ້ນ. ອໍ ແມ່ນ. ມັກກິນລູກຊີ້ນແທ້ ຄົນລາວເຮົານີ້ ກໍເລີຍ ແລ້ວຕົວເອງກໍເປັນຄົນມັກລູກຊີ້ນ ແລະລູກຊາຍກໍມັກກິນລູກຊີ້ນຫັ້ນນະ ກໍເລີຍຮູ້ສຶກວ່າ ເອີ ເຮົາລອງມາເບິ່ງອັນທຸລະກິດລູກຊີ້ນນີ້ເບິ່ງດູວ່າ ໃຈແທ້ຫັ້ນກໍຢາກຍົກລະດັບໃຫ້ມັນເປັນມາດຕະຖານ ເພາະວ່າເຮົາກໍໄດ້ໄປຮຽນຕ່າງປະເທດຫຼາຍປະເທດ ເຮົາກໍໄດ້ກິນລູກຊີ້ນຂອງຫຼາຍປະເທດເດ້ເນາະ ຂອງເຂົາເຈົ້າກໍເປັນອີກແບບໜຶ່ງ ຂອງເຮົາມັນມີເອກະລັກ ລູກຊີ້ນລາວເຮົາເອກະລັກຫຼາຍ ກໍເລີຍຢາກພັດທະນາໃຫ້ມັນໄດ້ມາດຕະຖານ ແລະໃຫ້ຄົນລາວເຮົາໄດ້ກິນລູກຊີ້ນທີ່ແບບມີຄວາມສະອາດ ມີຄວາມປອດໄພລະດັບໜຶ່ງຫັ້ນນະ ເຈົ້າ ໃຫ້ມັນໄດ້ຕໍ່ກັບສຸຂະພາບເຮົາອີ່ຫຍັງຕ່າງໆນານາ ເຮົາກໍເລີຍຢາກມາຈັບທຸລະກິດໂຕນີ້. ເຈົ້າ. ກໍເລີຍເລືອກມາເປັນລູກຊີ້ນເນາະ. ແມ່ນ ກໍເລີຍເລືອກມາເປັນລູກຊີ້ນຫັ້ນນະ. ເພາະວ່າເອື້ອຍກໍໄປຫຼາຍປະເທດເນາະ ຊິເນາະ ໄປເບິ່ງກໍມີ ເອົາມາປຽບທຽບເບິ່ງວ່າ ຢາກໃຫ້ຄົນລາວກິນ ແມ່ນ ສິນຄ້າທີ່ມີຄຸນນະພາບ. ແມ່ນ ແບບຕ່າງປະເທດ ຄຸນນະພາບ ຊີ້ເນາະ. ແມ່ນ ບໍ່ວ່າຈະເປັນທາງດ້ານນັ້ນນະ ພວກເຄື່ອງປຸງຫຍັງຕ່າງໆບໍ ທາງດ້ານຄວາມສະອາດບໍ ທາງດ້ານວັດຖຸດິບບໍ ຫຍັງຕ່າງໆນານາ ເຮົາກໍຖືວ່າໄດ້ໃຊ້ຄວາມຮູ້ຂອງເຮົາ ເຈົ້າ ຮຽນມາໃນການຄົ້ນຄວ້າເບິ່ງ ກໍຖືວ່າ ຊັ້ນເລີ່ມແຕ່ປີໃດມາທີ່ຜະລິດລູກຊີ້ນ? ເຮົາເລີ່ມກໍ່ຕັ້ງແທ້ໆເປັນທຸລະກິດຂອງເຮົາ ກໍຖືວ່າໃນປີ ວັນທີ 4 ດຽວຈື່ໄດ້ ວັນທີ 4 ເດືອນ 12 ປີ 2020 ຖືວ່າເຮົາ ອັນນ່າ ທະບຽນເຮົາອອກມື້ນັ້ນເລີຍ ເຮົາກໍໄດ້ເລີ່ມໃນການເຮັດ ແຕ່ເປັນທຸລະກິດແບບ ຄອບຄົວ ທຸລະກິດແບບຄອບຄົວ ແລ້ວກະມີພະນັກງານເລັກໆນ້ອຍໆ ຄົນສອງຄົນ ຄ່ອຍເຮັດໄປຫັ້ນນະ ຄ່ອຍພັດທະນາໄປກັບພະນັກງານທີ່ວ່າເພິ່ນນັ້ນມາແຕ່ໂຮງງານອື່ນ. ພະນັກງານເພິ່ນມາແຕ່ໂຮງງານອື່ນ ແລ້ວເຮົາກໍວ່າ ເອີ ເຮົາລອງມາພັດທະນາຂອງເຮົາເບິ່ງດູນະ ກໍພ້ອມກັນມາເຮັດມາສ້າງ ໃນການທີ່ຈະພັດທະນາສູດຂອງຕົວເອງຂຶ້ນມາຫັ້ນນະ. ແຕ່ວ່າມັນກໍພົບຂໍ້ຫຍຸ້ງຍາກຫຼາຍເດ້ນ້ອງ ເພາະວ່າເຮົາສ້າງຕັ້ງປີ 2020 ນ້ອງກໍຮູ້ຈັກເນາະ ວ່າມັນເປັນຊ່ວງທີ່ໂຄວິດ ເນາະ ຫຼັງໂຄວິດມາ. ແມ່ນ ຫຼັງໂຄວິດມາໜ້ອຍໜຶ່ງລະ ເຮົາໄດ້ປິດໂຮງງານແບບເກືອບປີໄດ໋ ເພາະວ່າເຈີໂຄວິດເພິ່ນໃຫ້ລັອກດາວ ເຮົາປິດ ແລ້ວຖືວ່າພະນັກງານທີ່ວ່າເລີ່ມກັບເຮົາຫັ້ນນະເນາະ ກໍຖືວ່າກໍພາກັນແຍກຍ້າຍເດ້. ບັດນີ້ຫຼັງຈາກໂຄວິດຊາໆ ແລ້ວເຮົາກໍເລີຍຮູ້ສຶກວ່າ ຄ່ອຍຊອກເອົາພະນັກງານມາ ເຂົ້າມາໃໝ່ແດ່ ແລ້ວກໍມາພັດທະນາຕົວເອງ ແລ້ວກໍມາຄົ້ນເບິ່ງວ່າອີ່ຫຍັງ ມີອີ່ຫຍັງທີ່ມັນຂາດ ເພາະວ່າຊ່ວງນັ້ນເຮົາກໍຂາດທຶນຫຼາຍເລີຍແຫຼະ ເພາະວ່າມັນບໍ່ໄດ້ເດ້ ມັນເປັນຊ່ວງໂຄວິດຫັ້ນນະ ແບບປັບປຸງກັນຢ່າງໃຫຍ່ຫຼັງຈາກໂຄວິດມາ. ຄືເວົ້າເລື່ອງສູດຈັ່ງຊີ້ນະ ພວກເອື້ອຍກໍເປັນອາຈານສອນເນາະ ແລ້ວທຸລະກິດກໍກ່ຽວກັບຖ່ານຂາວ. ແມ່ນ ແມ່ນ. ມາຈັບລູກຊີ້ນນີ້ ເຮົາເອົາສູດມາແຕ່ໃສໂຕນີ້? ຖືວ່າເຮົາໄດ້ເບິ່ງນຳພະນັກງານທີ່ວ່າເຂົາເຈົ້າມາແຕ່ໂຮງງານອື່ນຫັ້ນແຫຼະ ແລ້ວເຮົາກໍມາປັບເປັນຂອງເຮົາເອງ ໃຫ້ມັນມີລົດຊາດເປັນເອກະລັກຂອງເຮົາ ໂດຍສະເພາະເຮົາຈະເນັ້ນເລື່ອງເນື້ອ. ການສຳຄັນຄືເຮົາມີສູດ ແຕ່ວ່າຖ້າເນື້ອເຮົາບໍ່ໄດ້ຫັ້ນນະ ລົດຊາດມັນກໍຈະປ່ຽນໄປ. ສະນັ້ນສຳຄັນຄືເນື້ອທີ່ເຮົາເອົາມາຫັ້ນມັນເປັນແບບໃດ ແລ້ວເຮົາກໍໃສ່ສ່ຳໃດ ໃສ່ແນວໃດ ຈັ່ງໃດຕ່າງໆນານາ ກໍຖືວ່າຈັບຄູ່ນັ້ນຄູ່ນີ້ ລອງຜິດລອງຖືກ ໂອ້ ຫຼາຍ ກໍໃຫ້ລູກຄ້າເຂົາເຈົ້າຊື້ໄປແລ້ວຫັ້ນນະ ເຮົາກໍມີລະບົບຟີດແບັກກັບລູກຄ້າ ເຂົາເຈົ້າຊີມ ບາງເທື່ອກໍເຄັມໂພດ ບາງເທື່ອກໍຈາງໂພດ ບາງເທື່ອກໍພິກໄທຫຼາຍໂພດ ບາງເທື່ອກໍນົວໂພດນັ້ນນີ້ນະ ເຮົາກໍມາປັບລົດນັ້ນ ມີສັ່ງຄັກແນ່ ສັ່ງນັ້ນສັ່ງນີ້ ເອົາອອກເອົາເຂົ້າຢູ່ໃນຫັ້ນນັ້ນແຫຼະ ອັນຫຼັກສູດເພິ່ນນະ ແລ້ວກໍເອົາເນື້ອໂຕນີ້ມາໃສ່ ໂອ້ ເນື້ອໂຕນີ້ມັນບໍ່ເດ້ງເດ້ນີ້ ເນື້ອໂຕນີ້ມັນບໍ່ຄັກເດ້ ເນື້ອໂຕນີ້ມັນກິນແລ້ວມັນ ໂອ້ ມັນຄືບໍ່ນັ້ນຊີ້ຫັ້ນນະ ເພາະວ່າເນື້ອບາງເນື້ອມັນກໍຈະມີຄວາມເຄັມຂອງມັນຢູ່ຫັ້ນຊີ້ນະ ເຮົາກໍໄດ້ປ່ຽນນັ້ນປ່ຽນນີ້ ສຸດທ້າຍມາກໍແບບຊີ້ແຫຼະ ລົງໂຕຊີ້ ເຮົາກໍເລີຍຄ່ອນຂ້າງໃຊ້ເວລາ ບໍ່ແມ່ນເລື່ອງງ່າຍ ໃຊ້ເວລາ ສ່ວນຊິມາຮອດມື້ນີ້ທີ່ວ່າສູດເຮົານິ່ງ ສູດເຮົາຄົງໂຕນີ້ ກໍຖືວ່າກໍຍ້ອນພວກເຮົາມີຄວາມພະຍາຍາມໃນການປັບປຸງຕະຫຼອດ ຟັງຟີດແບັກຕະຫຼອດ ຄັນບໍ່ໄດ້ຫຍັງ ຖ້າລູກຄ້າວ່າບໍ່ໄດ້ຫຍັງ ແຕ່ເຮົາກໍໄປປ່ຽນ ໄປປ່ຽນໃຫ້ເລີຍ ເອົາມາໃໝ່ຊີ້ ເຮົາຈະແບບທຸ່ມໃຫ້ເຕັມທີ່ໃຫ້ລູກຄ້າ. ໃຊ້ເວລາດົນບໍ່ ພັດທະນາສູດໂຕນີ້ ກວ່າຈະນິ່ງມາເປັນ ກວ່າຈະນິ່ງມາ ລູກຊີ້ນ 5D ເຮົານີ້? 2 ປີ. 2 ປີ. 2 ປີໄດ໋. ຖືວ່າໃຊ້ເວລາ 2 ປີ ເກືອບຍ່າງເຂົ້າ 3 ປີ ເພາະວ່າປີນີ້ເຮົາເຂົ້າປີທີ 6 ເດ້ເນາະ ຍ່າງເຂົ້າປີທີ 6 ແຕ່ເຮົາໃຊ້ເວລາໃນການປັບສູດນີ້ນະ ຖືວ່າ 2 ປີເຂົ້າ 3 ປີ ເຮົາປັບຕະຫຼອດເລີຍ ຈົນກວ່າວ່າອັນນີ້ແຫຼະແມ່ນຂອງເຮົາຊີ້ນະ. ສະນັ້ນມັນຈະມີຄວາມຕ່າງໜ້ອຍໜຶ່ງ ເຖິງວ່າຈະຄ້າຍກັນ ແຕ່ເວລາເຮົາໄປຊື້ນະ ເວລາເຮົາກິນ ເຮົາຊິຮູ້ແລ້ວ ໂອ້ ອັນນີ້ແຫຼະລູກຊີ້ນເຮົາຊີ້ນະ ມັນຈະເນື້ອ ມັນຈະກິນເຂົ້າໄປແບບ ດຽວຈະຝາກໃຫ້ທາງທີມງານເຮົາໄປຊີມ ກັດເຂົ້າໄປແລ້ວເຮົາຊິຮູ້ໂລດວ່າມັນເປັນເນື້ອ ເນື້ອແທ້ໆແຫຼະ ອັນນີ້ຊີ້ຫັ້ນນະ ມັນບໍ່ໄດ້ມີແບບຮູ້ສຶກວ່າໄດ້ກິນແປ້ງຫັ້ນນະ ມັນຈະແບບນັ້ນ ລູກຊີ້ນເຮົາມັນຈະເນັ້ນແບບນັ້ນ. ເຮົາຈະເນັ້ນຊີ້ນເປັນຫຼັກ ໂຕນີ້ ແມ່ນ ເປັນລູກຊີ້ນແທ້ໆ. ແມ່ນ ກໍຢ່າງເຮົາບອກວ່າ ອັນນີ້ແຫຼະ ອັນຄຳຂວັນຂອງເຮົາ ລູກຊີ້ນລາວ 5D ຫຼາຍຄົນກໍສົງໄສວ່າ ມາແຕ່ໃສ 5D ແມ່ນອີ່ຫຍັງແດ່ ຈຶ່ງເອີ້ນ 5D ແມ່ນບໍ່ເນາະ? ສະນັ້ນ 5D ເຮົານີ້ ອັນທີໜຶ່ງແມ່ນຫອມ ບໍ່ເຮັດຫຍັງຫຼາຍ ລູກຊີ້ນເຮົາເປີດມາກໍຫອມກ່ອນລະ ຫອມ ແລ້ວຍັງບໍ່ພໍ ມັນແຊບ ແຊບລະເດ້ງ ເດ້ງ ແລ້ວສະອາດ ອັນນີ້ ສຸດທ້າຍແລ້ວແມ່ນເນື້ອ ເຮົາເນັ້ນເນື້ອ ເນື້ອເນັ້ນໆ ອັນນີ້ຄື ຄວາມໝາຍຂອງ 5D ຄວາມໝາຍຂອງ 5D. ແລ້ວເປັນຫຍັງຈຶ່ງມີຄຳວ່າລາວ? ເພາະວ່າມີຄວາມຮູ້ສຶກວ່າຢາກຊຸກຍູ້ຜະລິດຕະພັນໂຕນີ້ໃຫ້ເປັນຂອງຄົນລາວນີ້ນະ ເພາະວ່າມັນຕ່າງປະເທດອື່ນເລີຍ ລູກຊີ້ນເຮົານີ້ນະ ກໍເລີຍວ່າເອົາລາວເຂົ້າມາໃສ່ ເປັນລູກຊີ້ນລາວ 5D ຢາກໃຫ້ມັນເນັ້ນໆເລີຍວ່າເປັນຜະລິດຕະພັນລາວເດີ ອັນໃຫ້ເປັນພູມປັນຍາຂອງຄົນລາວເຮົາເດີ ສືບຕໍ່ໄປໃນອະນາຄົດຫັ້ນນະ. ອັນນີ້ຖືວ່າຢາກສົ່ງເສີມໃນດ້ານໂຕນີ້. ເຈົ້າ. ແລ້ວບັດນີ້ຄືລູກຊີ້ນລາວ 5D ກະຜະລິດມາກະໄລຍະໜຶ່ງແລ້ວ ປັດຈຸບັນເດ ເຮົາມີຈັກຂະໜາດ? ໂອ້ ອັນລູກຊີ້ນເຮົານີ້ ຖືວ່າຊ່ວງນີ້ນີ້ ເຮົາຈະເປັນຄົນທີ່ຕ່າງໝູ່ໜ້ອຍໜຶ່ງ ກໍຄືເວລາເຮົາຜະລິດຕະພັນ ເຮົາຈະບໍ່ເນັ້ນໄປເຮັດຫຼາຍໆອັນພ້ອມກັນຫັ້ນນະ ເຮົາຈະເນັ້ນຜະລິດໂຕນີ້ໃຫ້ມັນໄດ້ຄຸນນະພາບ ໃຫ້ທາງດ້ານ ລົດຊາດນີ້ມັນນິ່ງ ຢ່າງແຕ່ກ່ອນເຮົາຄ່ອຍຊິໄປຜະລິດຕະພັນອື່ນ. ສະນັ້ນດຽວນີ້ເຮົາກໍມີແຕ່ລູກຊີ້ນນີ້. ລູກຊີ້ນຂອງເຮົານີ້ກໍຖືວ່າມີແຕ່ສີ່ຂະໜາດ. ມີສີ່ຂະໜາດ. ລູກຈຳໂບ້ ເພິ່ນເອີ້ນລູກຈຳໂບ້ ຫຼືວ່າເຮົາເອີ້ນລູກເທນນິສ ແລ້ວກໍມີລູກເຝີ ແລ້ວກໍມີລູກກາງເນາະ ອັນນີ້ແມ່ນລູກກາງ ແລ້ວກໍມີລູກນ້ອຍທີ່ວ່າເພິ່ນມັກສຽບໆ ແລ້ວປີ້ງຊີ້ນະ ເປັນລູກນ້ອຍ ແຕ່ມີແຕ່ສີ່ຂະໜາດ. ແຕ່ວ່າລູກໃຫຍ່ນີ້ກໍເປັນ ຄົນກໍມັກຢູ່ລູກໃຫຍ່ ເນື້ອມັນຈະແໜ້ນຫຼາຍ ລູກໃຫຍ່. ອັນນີ້ຄືຜະລິດຕະພັນຂອງເຮົາ. ປັດຈຸບັນເຮົາມີສີ່ຂະໜາດໃຫ້ເລືອກເນາະ ສຳລັບ ແມ່ນ ໃຫ້ເລືອກເຈົ້າ. ພວກຮ້ານເຝີຊີ້ກໍເອົາໄປສາມາດກໍເລືອກໄດ້. ແມ່ນໆ ເອົາຂະໜາດ ເລືອກໄດ້ ຕົວໃດຊີ້ເນາະ. ແມ່ນ ຫຼືວ່າຢາກໄປຈັດງານກິນລ້ຽງກິນຫຍັງ ກໍສາມາດເລືອກໄດ້ ມີຫຼາຍຂະໜາດໃຫ້ເລືອກ. ແມ່ນ ມີຫຼາຍຂະໜາດ ມີຫຼາຍຂະໜາດໃຫ້ເລືອກ. ແມ່ນ. ແລ້ວຄືແຈ່ວໂຕນີ້ເດ ໂຕນີ້ແມ່ນເຮົາມີຂະໜາດດຽວນີ້ບໍ່ ຫຼືວ່າຈັ່ງໃດ? ແມ່ນແຫຼະ ແຈ່ວເຮົາມີຂະໜາດດຽວ ແຕ່ວ່າເພິ່ນມີອັນລູກຄ້າບາງທ່ານ ເພິ່ນຈັດງານບຸນງານຫຍັງຫັ້ນນະ ເພິ່ນຢາກໄດ້ ເຮົາກໍອັນນະ ໃຫ້ອັນນະ ຂາຍໃຫ້ເພິ່ນເປັນກິໂລ. ອໍ ເຮັດເປັນກິໂລໃຫ້ເພິ່ນ. ແລ້ວແຕ່ເພິ່ນອໍເດີມາໂຕນີ້. ແມ່ນ ແລ້ວເພິ່ນ ເພາະວ່າອັນນີ້ນີ້ ຖ້າສັ່ງອັນນີ້ໄປ ມັນຈະອັນບັນຈຸຂວດມັນຈະແພງເນາະ ສະນັ້ນເພິ່ນໄປເຮັດງານ ເພິ່ນຕ້ອງການເປັນຫຼາຍໆຫັ້ນນະ ເຮົາກໍເຮັດເປັນໂລໃຫ້ເພິ່ນ. ຄືຈຸດເດັ່ນຂອງແຈ່ວເຮົາທີ່ໄດ້ມາກິນກັບລູກຊີ້ນນີ້ເປັນແນວໃດ? ແຈ່ວເຮົາແມ່ນ ມີຄວາມແຕກຕ່າງກັນແນວໃດ? ຕ່າງຢູ່ບ່ອນວ່າເຮົາຫັ້ນຈະໃຊ້ມະຂາມແທ້ເນາະ ແລ້ວເຮົາຈະອັນນະ ໃຊ້ແປ້ງອັນ ໃຊ້ແປ້ງສິງກະໂປນະບໍ່ຫຼາຍ. ເຮົາຈະສັງເກດແຈ່ວເຮົາມັນບໍ່ຂຸ້ນຫຼາຍ. ອັນ ແລ້ວກໍໃຊ້ອັນວັດຖຸແບບທຳມະຊາດຫຼາຍຫັ້ນນະ. ເຮົາຈະບໍ່ໄດ້ໃຊ້ຊອດອັນສຳເລັດຮູບ. ເຮົາຈະຂ້ຽວເອງ. ໂອ້ ຂ້ຽວເອງໝົດເລີຍອັນນີ້ນະ. ຕັ້ງແຕ່ຂັ້ນຕອນໝາກຜົງໝາກເຜັດກໍຂົ້ວເອງໝົດ. ໂອ້ ແບບວ່າຕັ້ງແຕ່ເລີ່ມຕົ້ນເລີຍ. ຕັ້ງແຕ່ເລີ່ມຕົ້ນເຮັດເອງເລີຍ. ແມ່ນ ຕັ້ງແຕ່ເລີ່ມຕົ້ນ. ອັນບໍ່ໄດ້ໄປຊື້ອັນນ້ຳແຈ່ວແບບນ້ຳອັນຫຍັງເກາະ ເຂົາເຈົ້າ ມັນຈະມີອັນແປ້ງຂອງ ມັນນ້ຳຊອດຂອງລູກຊີ້ນມາແລ້ວ ແລ້ວມາສຳເລັດຮູບ ແລ້ວມາປະສົມເອົານະ. ບໍ່ ອັນນີ້ຂ້ຽວເລີຍ ຖ້າເອົາຖ່ານຂາວເລີຍຂ້ຽວ. ໂອ້ ໝາກເຜັດກໍຂົ້ວເອງ ທຸກຢ່າງ ເຮັດເອງໝົດ ທຸກຢ່າງຂົ້ວເອງໝົດ ບົດເອງໝົດ. ອັນນີ້ຖືວ່າຈຸດພິເສດເຮົາເຮັດເອງນະ. ຄືໂຕນີ້ສູດນີ້ພັດທະນາດົນບໍ່ ຫຼືວ່າໄດ້ສູດ ສູດນີ້ຖືວ່າພັດທະນາບໍ່ດົນ. ວ່າແທ້ດຽວນີ້ມັນກໍຍຸກໄອທີ ທຸກສິ່ງທຸກຢ່າງມັນຈະຢູ່ໃນອັນອິນເຕີເນັດແມ່ນບໍ່? ມີແຕ່ວ່າເຮົາເອົາມາປັບໃຫ້ມັນຖືກກັບອັນລົດຊາດຂອງລູກຄ້າ ຄົນລາວມັກນະ. ອັນນີ້ຖືວ່າກໍບໍ່ຍາກ ສູດໂຕນີ້ ສູດອັນນີ້ຍາກ. 2 ປີເນາະ ໂຕນີ້ເນາະ. 2 ປີໃຫ້ມັນນິ່ງ. ແລ້ວບັດນີ້ມາເວົ້າເລື່ອງ ໄດ້ກໍວ່າໄດ້ຄັດເລືອກວັດຖຸດິບທີ່ດີຄືຊີ້ນມາ ແມ່ນໆ ຜະລິດລູກຊີ້ນຈັ່ງຊີ້ ແລ້ວເຮົາມີຂັ້ນຕອນການຄັດເລືອກ ຫຼືນຳພວກຊີ້ນພວກຫຍັງມາແຕ່ພາກສ່ວນໃດແດ່? ເຮົາເນັ້ນແມ່ນແຫຼ່ງທີ່ມາຂອງວັດຖຸດິບທີ່ເອົາມາຜະລິດນີ້ ມັນຕ້ອງຈະແຈ້ງ. ເຮົາໄດ້ພົວພັນສັນຍາ ແມ່ນຫຼັກໆເຮົາກໍແມ່ນສັນຍາກັບອັນຄູ່ຄ້າເຮົາຢູ່ປະເທດໃກ້ຄຽງເຮົານີ້ ຄືປະເທດໄທນີ້. ແລ້ວຫຼັກໆເຮົາກໍແມ່ນໃຊ້ອັນເນື້ອຊີພີ ປອດໄພເນາະ. ຖ້າບາງກໍລະນີທີ່ວ່າມັນຂາດ ກໍມີຊ່ວງຂາດໄດ໋ ຢູ່ໄທກໍມີຊ່ວງຂາດ ຊ່ວງເທດສະການຕ່າງໆ ເຂົາເຈົ້າຂາດ ເຮົາກໍໄດ້ໃຊ້ອັນເນື້ອຈາກໂຮງງານອື່ນ ແຕ່ເຮົາກໍເອົາມາລອງບໍ່ໄດ້ ບໍ່ແມ່ນຢູ່ໆກໍເອົາມາເລີຍ ຊິເຮົາເອົາມາລອງເບິ່ງກ່ອນ. ເຈົ້າ ລອງບໍ່ໄດ້ ອັນນີ້ເຮົາກໍບໍ່ເອົາ. ເຈົ້າ ແລະປັດຈຸບັນຄືເຮົາມີແຕ່ລູກຊີ້ນງົວແມ່ນບໍ່ໂຕນີ້? ລູກຊີ້ນ ໂຕນີ້ເຮົາຈະເປັນງົວປະສົມໄກ່. ອໍ ອັນກໍຄືເຮົາຮູ້ເນາະ ຖ້າເຮົາເຮັດລູກຊີ້ນງົວໝົດນີ້ ຖືວ່າລູກຄ້າເຮົາຈະເຂົ້າເຖິງຍາກ ເພາະວ່າມັນຄ່ອນຂ້າງແພງ. ເຈົ້າ ອັນທີໜຶ່ງ ອັນທີສອງ ປະລິມານທີ່ເຮົາມີຫັ້ນບໍ່ຫຼາຍພໍທີ່ຈະສະໜອງໃຫ້ຕະຫຼາດໄດ້. ສະນັ້ນເຮົາກໍເລີຍໄດ້ປະສົມກັບເນື້ອໄກ່. ສະນັ້ນເນື້ອໄກ່ເຮົາກໍໃຊ້ເນື້ອຊີພີ ນຳເຂົ້າຈາກກຸງເທບ ນຳເຂົ້າຈາກປະເທດໄທ. ຄ່ອນຂ້າງຈະຄັດເລືອກວັດຖຸດິບເລີຍເນາະ. ຄ່ອນຂ້າງຈະຄັດເລືອກ ຄັນບໍ່ໄດ້ເຮົາສົ່ງກັບ ເນື້ອທີ່ສົ່ງມາ ເຮົາກໍສົ່ງກັບປະເທດໄທເລີຍເດ້. ເຈົ້າ ແຕ່ເຮົາກໍມີແຜນຊິເປັນຜະລິດອັນລູກຊີ້ນຊະນິດອື່ນເພີ່ມຕື່ມອີກບໍ່ໂຮງງານ? ຄິດໄວ້ຢູ່ວ່າຈະເບິ່ງຜະລິດຕະພັນອື່ນທີ່ເປັນລູກຊີ້ນປາຫຍັງຕ່າງໆ ແຕ່ເຄີຍສຶກສານຳທາງອັນທີ່ເພິ່ນໃຫ້ຄຳປຶກສາຢູ່ອັນປະເທດໄທນີ້ນະ ເພິ່ນກໍບອກວ່າຄ່ອນຂ້າງຍາກໆໜ້ອຍໜຶ່ງ ແລ້ວມັນຈະ ຖ້າເຮົາເຮັດບໍ່ດີມັນຈະມີກິ່ນມີຫຍັງ. ເຈົ້າ ສະນັ້ນກໍເລີຍໂຈະໄວ້ກ່ອນ ແຕ່ວ່າໃນອະນາຄົດນີ້ເບິ່ງໆໄວ້ແມ່ນໝູຍໍບໍ ເພິ່ນວ່າ ຢາກລອງເບິ່ງວ່າມັນຈະເວີກບໍ່ຫັ້ນນະ. ເຈົ້າ ເພິ່ນກໍໃຫ້ສູດມາຫຼາຍອັນຢູ່ ຢູ່ທາງຝັ່ງນັ້ນເພິ່ນກໍເອົາສູດມາໃຫ້ຢູ່ ເບິ່ງວ່າເຮົາຊິປັບປຸງໃຫ້ເປັນລົດຊາດຂອງຄົນລາວເຮົາແນວໃດ. ເຈົ້າ ແລ້ວມາເວົ້າກັບມາຫາລູກຊີ້ນເພີ່ມຕື່ມອີກ. ເຈົ້າ ສຳລັບກຳລັງການຜະລິດທີ່ເຮົາຜະລິດຄູ່ມື້ນີ້ ພຽງພໍກັບຄວາມຕ້ອງການຂອງຕະຫຼາດເຮົາບໍ່? ພຽງພໍເລີຍແຫຼະ ຖືວ່າກຳລັງການຜະລິດເຮົາສູງສຸດກໍແມ່ນ 10 ໂຕນໂລດ. ກຳລັງການຜະລິດເຮົາໄດ້ 10 ໂຕນ ຖ້າຜະລິດ 8 ໂມງຮອດ 5 ໂມງແລງ ຮອດ 10 ໂຕນ ຖ້າຜະລິດກາຍ 5 ໂມງແລງກໍໄດ້ກາຍນັ້ນ ເພາະວ່າກໍມີຫຼາຍໂຮງງານແຂ່ງຂັນກັນ ເປັນທຸລະກິດທີ່ມີການແຂ່ງຂັນສູງຫຼາຍທີ່ສຸດ. ລູກຊີ້ນນີ້. ສະນັ້ນ ມັນກໍມີສ່ວນແບ່ງຂອງຕະຫຼາດ, ສະນັ້ນເຮົາກໍໄດ້ປະມານ 30-40% ຂອງກຳລັງການຜະລິດທີ່ເຮົາຜະລິດໃນທຸກມື້ນີ້ ສະໜອງຕະຫຼາດ. ສະນັ້ນ ແຕ່ວ່າເປັນຍາມບຸນ ຍາມເທດສະການ ຖືວ່າບໍ່ມີບັນຫາເລີຍ. ຕັ້ງແຕ່ເຮົາຂະຫຍາຍໂຮງງານມາ ຜ່ານມາທີ່ເຮົາຍັງມີໂຮງງານນ້ອຍເຮົາ ເມື່ອກ່ອນຫັ້ນ ຖືວ່າຄ່ອນຂ້າງຈະບໍ່ພໍເດ້. ຖືວ່າເຮົາໄດ້ປິດປະຕູໂຮງງານ ເພາະວ່າເພິ່ນ ລູກຄ້າເພິ່ນມາຖ້າເອົາຢູ່ປາກປະຕູເລີຍ. ເຈົ້າ. ແຕ່ວ່າດຽວນີ້ນີ້ ເທົ່າໃດມາເລີຍ ສະບາຍ. ຜະລິດໄດ້ບໍ່ຕາມຄວາມຕ້ອງການ ເຈົ້າ ຂອງລູກຄ້າເລີຍ. ຊ່ວງປີໃໝ່ເມື່ອກີ້ນີ້ກະ ໂອ້ ຜະລິດເຕັມສະປີດເລີຍ ຜະລິດ ເຕັມສະປີດເລີຍ ຮອດ 8 ໂມງບາງເທື່ອ ບາງມື້ນະ. ອັນຊ່ວງປີໃໝ່ສາກົນນະ ມັນກໍເປັນໄລຍະເນາະ ເປັນໄລຍະ. ແມ່ນ ຖ້າວ່າຊ່ວງປົກກະຕິນີ້ ພະນັກງານເຮົານີ້ຖືວ່າໄດ້ພັກຜ່ອນ ເຮົາເຮັດຮອດແຕ່ 8 ໂມງ 3 ໂມງກໍແລ້ວລະເດ້. ເຈົ້າ. ຕັ້ງແຕ່ເຮົາຍ້າຍມາໂຮງງານໃໝ່ນີ້ ຖືວ່າເຮົາຢາກເນັ້ນຄຸນນະພາບຂອງພະນັກງານເຮົາແດ່ ໃຫ້ມີເວລາໄດ້ພັກຫຼາຍໆ. ສະນັ້ນຮອດ 3 ໂມງຊີ້ ພະນັກງານກໍໄດ້ມີເວລາພັກໄປອອກກຳລັງກາຍ. ເຮົາກໍ ເຈົ້າ ສ້າງຢ່າງທີ່ທ່ານເຫັນນີ້ແຫຼະ ສ້າງອັນສະໜາມ ມີທີ່ພັກ ມີທີ່ພັກ ເພິ່ນຊິມັກເຕະບານ ພະນັກງານເຮົານະ ຖືວ່າທີມເຕະບານເຮົານີ້ ຫຼາຍທີມມາບໍ່ແພ້ ເຈົ້າ ເພິ່ນໄດ໋ນີ້ ເພິ່ນຖືວ່າເພິ່ນເກັ່ງເດ້ ເພິ່ນເປັນແຊ້ມເດ້ນີ້. ໂອ້ ຫຼາຍທີມລະມາແຂ່ງກັບເພິ່ນນະ ອັນຖືວ່າບໍ່ແພ້ເພິ່ນ ເພິ່ນຊ້ອມທຸກມື້. ສະນັ້ນເລີກແລ້ວເພິ່ນກໍແມ່ນລົງສະໜາມໂລດ ເຕະຮອດຕາເວັນຕົກດິນ ແລ້ວເພິ່ນກໍໄປຫາເຂົ້າຫານ້ຳກິນ. ຖືວ່າເຮົາຈະເນັ້ນໃຫ້ພະນັກງານເຮົາຢູ່ສະອາດກິນສະອາດ ພະຍາຍາມປັບ ພະຍາຍາມຂ້ຽວເພິ່ນຢູ່ ເພາະວ່າເພິ່ນກໍມາຫຼາຍບ່ອນ ກໍຄືວ່າແຫຼະ ເຈົ້າ ຜູ້ມັກແດ່ ຜູ້ບໍ່ມັກແດ່ ກໍໄດ້ເຮັດໄປນຳກັນ ໃຫ້ເພິ່ນມີສຸຂະພາບນະ ເພາະວ່າຄືເຮົາຮູ້ແຮງງານເຮົາມັນກໍຈຳກັດ ສະນັ້ນເຮົາ ເຈົ້າ ຜູ້ໃດມາເຮົາກໍຢາກໃຫ້ແຂງແຮງ. ຖ້າວ່າເຈັບເປັນມັນກໍເຂົ້າວຽກເຂົ້າງານກໍມີບັນຫາ ສະນັ້ນກໍຢາກເນັ້ນຄຸນນະພາບຊີວິດການເປັນຢູ່ ສ້າງສະພາບແວດລ້ອມໃຫ້ພະນັກງານທີ່ດີ ສ້າງສະພາບແວດລ້ອມທີ່ດີ ເຮັດສວນໝາກພົງໝາກພ້າວໃຫ້ເພິ່ນ ເວລາເລີກນີ້ເພິ່ນກໍຈະໄປຜ່ອນຄາຍຕາມ ເຈົ້າ ສວນເຮົານີ້ແຫຼະ. ຖືວ່າເພິ່ນກໍມັກຫຼາຍເດ້ພະນັກງານ ເຈົ້າ ມີບ່ອນພັກຜ່ອນ ມີລູກມີຫຍັງເພິ່ນກໍມາຫຼິ້ນ ໄດ້ສ້າງອົນຊົງອົນຊາໃຫ້ເດັກນ້ອຍ ເຈົ້າ ເດັກນ້ອຍກໍມັກໄປຫຼິ້ນ ມີລູກຫຼານພະນັກງານ ເຈົ້າ ເພິ່ນກໍ ຫຼາຍໜ້ອຍປານໃດພະນັກງານເຮົາປັດຈຸບັນ? ພະນັກງານເຮົານີ້ກໍຖືວ່າສະເພາະແຕ່ຜະລິດຢູ່ໃນໂຮງງານນີ້ກໍປະມານ 20-30 ບໍ່ ຊິປະມານນັ້ນແຫຼະ. ກໍຖືວ່າເຮົາກໍຄັດ ເຮົາກໍຄັດແດ່ ເຮົາ ຜູ້ໃດເປັນວຽກເປັນງານເນາະ ເອົາໃຈໃສ່ ເຈົ້າ ເຮົາກໍໄດ້ຄັດແດ່ໜ້ອຍໜຶ່ງ. ເພາະອີກຢ່າງເຄື່ອງຈັກເຮົາກໍທັນສະໄໝເດ້ເນາະ ກໍບໍ່ໄດ້ໃຊ້ແຮງງານຫຼາຍ. ແມ່ນ ທັນສະໄໝ ໃນອະນາຄົດເຮົາກໍຢາກລະບົບສາຍພານພຸ້ນແຫຼະ ແຕ່ວ່າກໍຄືເຮົາຮູ້ເນາະ ລະບົບຄ່າຟົງຄ່າໄຟເຮົາມັນຄ່ອນຂ້າງສູງ ຖ້າອີ່ຫຍັງເປັນໄຟໝົດກໍຊິຢາກໜັກຫັ້ນນະ. ເຈົ້າ ຕອນນັ້ນກໍຍັງໃຊ້ແຮງງານຢູ່. ເຈົ້າ ບັດນີ້ກັບມາເພີ່ມຕື່ມ ເຈົ້າ ສຳລັບກຸ່ມລູກຄ້າ ເຈົ້າ ທີ່ຊື້ອັນລູກຊີ້ນເຮົານີ້ແມ່ນ ເຈົ້າ ກຸ່ມໃດເປັນຫຼັກປັດຈຸບັນ? ເຮົານີ້ສ້າງໂຮງງານໃຫຍ່ຂຶ້ນມາ ຕອນນີ້ນີ້ເຮົາກຳລັງ ຕັ້ງແຕ່ເບື້ອງຕົ້ນແຫຼະ ການຜະລິດຂອງໂຮງງານເຮົາ ເຮົາຈະເນັ້ນເດລິເວີຣີ ກໍຄືສົ່ງ ຂາຍສົ່ງກ່ອນ ເພາະວ່າກຳລັງພະນັກງານເຮົາໃນການໄປຂາຍຍ່ອຍຍັງບໍ່ທັນມີເນາະ. ຊ່ວງເບື້ອງຕົ້ນເຮົາກໍເລີຍຜະລິດສົ່ງ ຜະລິດສົ່ງ ຜະລິດສົ່ງ. ສະນັ້ນ ໜ້າທີ່ຫຼັກທີ່ເຮົາເນັ້ນກໍຄືຜະລິດສົ່ງໃຫ້ບັນດາໂຮງງານ ບັນດາຕະຫຼາດສົດ ເຈົ້າ ທົ່ວນະຄອນຫຼວງວຽງຈັນ. ຖືວ່າມີລູກຊີ້ນເຮົາຂາຍເກືອບໝົດແລ້ວເດ້ ທົ່ວແບບຕັ້ງແຕ່ 4 ໂມງນີ້ລົດເຮົາກໍອອກລະ. ອໍ ໂອ້ ແຕ່ເຊົ້າ 4 ໂມງເຊົ້າ 4 ໂມງເຊົ້າລົດເຮົາອອກ ໝາຍຄວາມວ່າເຮົາຮັບອໍເດີຮອດ 10 ໂມງກາງຄືນ ແລ້ວເຮົາກໍຕື່ນເຊົ້າມາ ພະນັກງານກໍຈັດເຄື່ອງອອກໄປຫຼາຍສາຍເຕີບ ສາມສີ່ສາຍກໍແມ່ນເລາະສົ່ງໃຫ້ຕາມຕະຫຼາດສົດຕ່າງໆ ໃຫ້ເພິ່ນໄດ້ເຂົ້າເຖິງໝົດ. ເຈົ້າ ອັນນີ້ຄືແບບນັ້ນ ແລ້ວກໍມີ ເຮົາຈະມີຕະຫຼາດທີ່ເຮົາຂາຍ ມີໂຕະຂອງເຮົາເອງ ເຈົ້າ ຢູ່ຕະຫຼາດໂນນຄໍ້ ຕະຫຼາດໂພນຕ້ອງສະຫວ່າງ ຕະຫຼາດບຶງທາດຫຼວງ ແລ້ວກໍຕະຫຼາດທົ່ງຂັນຄຳ ສາມາດໄປຊື້ຢູ່ນຳໂຕະຂອງໂຮງງານເຮົາໄດ້ເລີຍ. ເປັນລາຄາສົ່ງນຳ ເປັນລາຄາສົ່ງກໍມີ ລາຄາຍ່ອຍກໍມີ. ເຮົາຈະຂາຍສອງລາຄາໄປເລີຍ ແຕ່ເຮົາຈະຂາຍລາຄາທໍ່ກັນກັບທີ່ລູກຄ້າເຮົາເອົາໄປຫັ້ນແຫຼະ ເພື່ອວ່າບໍ່ໃຫ້ມັນເກີດການລາຄາແຕກຕ່າງ ມັນຈະໄປຍາດລູກຄ້າກັນ. ສະນັ້ນເຮົາກໍຈະຂາຍຄືກັນ ກັບລູກຄ້າ. ຕົວນີ້ຖ້າໄປນຳຕະຫຼາດສົດນີ້ຈະເຫັນລະ ລູກຊີ້ນເຮົາ ເຫັນ ເບິ່ງກາຂຽວ. ຈິງໆ ລູກຊີ້ນເຮົາ ອັນ ອອກແບບເບື້ອງຕົ້ນ ໂລໂກ້ຂອງເຮົາຈະເປັນສີເຫຼືອງເນາະ. ສະນັ້ນ ແຕ່ວ່າງ່າຍຕໍ່ການຜະລິດຖົງ ເຮົາກໍເລີຍ ທາງໂຮງງານຖົງເພິ່ນແນະນຳໃຫ້ເປັນສີດຽວ ເຮົາກໍເລີຍເລືອກມາເປັນສີຂຽວ. ເຈົ້າ ສະນັ້ນໂລໂກ້ຂອງເຮົາຈະເປັນສອງສີ ສີເຫຼືອງ ພື້ນສີເຫຼືອງກັບພື້ນສີຂາວ. ໂອ້ ເຈົ້າ. ແຕ່ໃນຖົງຫັ້ນມັນກໍຈະເປັນພື້ນໃສເລີຍ ເຈົ້າ ທີ່ເຮົາໃສ່ໂລໂກ້ຂອງເຮົາ. ເຈົ້າ. ທ່ານຜູ້ຊົມ ຕອນນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວກັບມາສົນທະນາກັບທ່ານນາງພິນແສງເພີ່ມເຕີມ. ກັບເຂົ້າມາໄລຍະທີສອງຂອງລາຍການ, ເຮົາຍັງຢູ່ຮ່ວມສົນທະນາກັບທ່ານນາງພິນແສງ. ຕອນນີ້ກໍຢາກຖາມເອື້ອຍເພີ່ມຕື່ມ, ເຮົາມີແຜນຊິເອົາເຂົ້າໄປໃນມິນິມາດ ຫຼື ຮ້ານ ແມ່ນ ແມ່ນ. ເມື່ອກ່ອນທີ່ເຮົາຍັງບໍ່ໄດ້ເອົາເຂົ້າ ຍ້ອນວ່າເຮົາຍັງຂັ້ນຕອນຂະບວນການຂໍ ອຢ. ສະນັ້ນ ດຽວນີ້ເຮົາໄດ້ ອຢ ລະ ເຮົາກໍມີແຜນຢູ່ໃນອະນາຄົດທີ່ຈະເອົາເຂົ້າໄປໃນຊຸບເປີມາເກັດ ເຈົ້າ ເນາະ. ແຕ່ວ່າການເຂົ້າໄປຊຸບເປີມາເກັດນີ້ ຄົນລາວເຮົາກໍຢາກອັນນັ້ນໜ້ອຍໜຶ່ງໄດ໋ ເພາະວ່າລູກຊີ້ນຫັ້ນເພິ່ນມັກສົດເດ້. ແຕ່ວ່າເຂົ້າໄປໃນຊຸບເປີມາເກັດ ມັນຈະເປັນຜະລິດຕະພັນແຊ່ແຂງ. ອໍ ເຈົ້າ. ນະ. ສະນັ້ນກໍເບິ່ງໆຢູ່ວ່າເຮົາຊິເອົາເຂົ້າໄປໃນປະລິມານສ່ຳໃດ ແນວໃດ ຄວາມເປັນໄປໄດ້ສ່ຳໃດ. ເຈົ້າ ເຈົ້າ. ໂອເຄ ເຮົາກໍຍັງມີແຜນຫຼາຍແນວຢູ່ເນາະ. ມີແຜນຫຼາຍຢ່າງໃນການປັບປຸງຢູ່ ເຈົ້າ. ຄືສົ່ງຂາຍແຕ່ລະມື້ນີ້ ຈັກໂຕນ ຈັກກິໂລ? ກໍຊິປະມານ ຢ່າງເຮົາວ່າ 30-40% ກໍຊິປະມານ 3-4 ໂຕນ. ອໍ ຕໍ່ມື້ ຕໍ່ມື້ປະມານນັ້ນ. ບາງມື້ກໍຮອດ ບາງມື້ກໍບໍ່ຮອດ. ໂອ້ ເຈົ້າ. ເຈົ້າ. ຄືເອື້ອຍວ່າລະ ມັນເປັນໄລຍະ ເປັນໄລຍະ ເປັນໄລຍະນຳ ບາງເທື່ອກໍ ບາງເທື່ອກໍໜ້ອຍເດ້ ບາງເທື່ອ ຢ່າງໂດຍສະເພາະແມ່ນຍາມຮ້ອນ ໃນລະດູຮ້ອນ ລູກຊີ້ນບໍ່ຄ່ອຍອັນນັ້ນໄດ້ຂາຍປານໃດ ເພາະວ່າມັນເປັນປະເພດເຂົາມັກໄປທອດໄປຫຍັງເນາະ. ຕອນຮ້ອນໆນີ້ກໍຈະບໍ່ຄ່ອຍໄດ້ຂາຍປານໃດ. ຊ່ວງໜາວໆ ອາກາດໜາວນີ້ໄດ້ຂາຍດີ ເນາະ. ແມ່ນ. ແລ້ວວັນນີ້ສຳລັບແຜນຕໍ່ໜ້າຂອງໂຮງງານເຮົາເດ ເຮົາຊິພັດທະນາ ຫຼື ເຮັດອີ່ຫຍັງເພີ່ມຕື່ມອີກບໍ່ ນອກຈາກລູກຊີ້ນ? ແນວວ່າຫັ້ນແຫຼະ ເຮົາກໍຄິດໄວ້ວ່າເລື່ອງໝູຍົງໝູຍໍບໍ່ ຕ່າງໆນານາ ແລ້ວກໍເຮັດແພັກເປັນແບບເຮັດສຽບໆໄມ້ເນາະ ແລ້ວພ້ອມແບບປີ້ງພ້ອມຫຍັງເລີຍຫັ້ນນະ. ຄືຢູ່ປະເທດໃກ້ຄຽງເຮົາເຮັດນີ້ຫັ້ນນະ ເພິ່ນກໍມີຫຼາຍຜະລິດຕະພັນກ່ຽວກັບລູກຊີ້ນເດເນາະ ໃນອະນາຄົດຫັ້ນນະ. ເຈົ້າ. ເຈົ້າ. ແຕ່ກໍເບິ່ງ ເຈົ້າ. ແລ້ວສຳລັບລູກຄ້າທີ່ສົນໃຈຢາກໄດ້ລູກຊີ້ນເຮົາໄປຈຳໜ່າຍເນາະ ອາດຈະໄປຂາຍສົ່ງຂາຍຍ່ອຍວ່າຊີ້ ຈະ ເຈົ້າ ເຂົ້າມາພົວພັນ ຫຼື ຕິດຕໍ່ກັບພວກເຮົາຈັ່ງໃດ? ເຮົາມີຊ່ອງທາງຫຼາຍຊ່ອງທາງ ເຮົາຈະມີ WhatsApp ເນາະ ມີ WhatsApp ມີ TikTok ເນາະ ມີ Facebook ແລ້ວກໍມີເບີໂທລະສັບທົ່ວໄປ ສາມາດພິມເຂົ້າໄປເລີຍ ໂຮງງານລູກຊີ້ນລາວ 5D ກໍຈະເຫັນ ຫຼືວ່າຈະພິມເປັນພາສາອັງກິດ ລາວມີດບໍ ລາວມີດບໍ 5D ຊີ້ນະ. ເຈົ້າ. ກໍໄດ້ ທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ເນາະ. ເຈົ້າ ເຈົ້າ ເຈົ້າ. ແຕ່ມີທັງພາສາລາວ ພາສາອັງກິດ ສາມາດພິມເຂົ້າໄປໄດ້ເລີຍ. ແມ່ນ ພິມເຂົ້າໄປໄດ້ເລີຍ ກໍຈະເຂົ້າໄປເຖິງໄດ້. ເຈົ້າ. ມາລີຢາກໃຫ້ເອື້ອຍລອງຝາກເນາະ ກັບລູກຄ້າ ກ່ຽວກັບຄຸນນະພາບຂອງສິນຄ້າເຮົາຈັ່ງຊີ້ນະ ໃຫ້ໝັ້ນໃຈໄດ້ເລີຍວ່າທັງແຊບ ທັງສະອາດ ທັງປອດໄພຈັ່ງຊີ້ເຈົ້າ. ເຈົ້າ. ໃນຖານະທີ່ຂ້າພະເຈົ້າເປັນເຈົ້າຂອງໂຮງງານລູກຊີ້ນລາວ 5D ກໍຖືວ່າກ່ອນອື່ນໝົດ ກ່ອນທີ່ຈະຝາກເຖິງລູກຄ້າ ເຮົາກໍຂໍຂອບໃຈເນາະ ກໍຂໍຂອບໃຈມາທາງ ໂດຍສະເພາະແມ່ນທາງພາກລັດໄດ໋ ເພາະວ່າການທີ່ເຮົາໄດ້ທຶນມາຂະຫຍາຍໂຮງງານນີ້ ກໍຖືວ່າເຮົາໄດ້ເຂົ້າໂຄງການ SME ສົ່ງເສີມ SME ຂອງກະຊວງອຸດສາຫະກຳ ແລະ ການຄ້າ. ຖືວ່າເຮົາໄດ້ເຂົ້າໂຄງການນຳເພິ່ນ ໄດ້ທຶນນັ້ນມາຂະຫຍາຍໂຮງງານ ທຶນອັດຕາດອກເບ້ຍຕ່ຳ ໂດຍຜ່ານທະນາຄານ LDB ທະນາຄານພັດທະນາລາວເນາະ LDB ເພິ່ນກໍໃຫ້ຄວາມອຳນວຍຄວາມສະດວກຫຼາຍໃນການສົ່ງເສີມໃຫ້ເຮົາໄດ້ທຶນກ້ອນນີ້ມາຂະຫຍາຍ ຈຶ່ງໄດ້ເປັນໂຮງງານປະສົບຜົນສຳເລັດໃນການຂະຫຍາຍໂຮງງານນີ້. ອັນນີ້ຄືຝາກເນາະ ຂອບອົກຂອບໃຈມາທາງລັດຖະບານເນາະ ທີ່ເພິ່ນເອົາໃຈໃສ່ ແລ້ວກໍຂອບໃຈມາທາງໜ່ວຍງານທະນາຄານ LDB ທີ່ເພິ່ນໃຫ້ໂອກາດເຮົາເຂົ້າເຖິງແຫຼ່ງທຶນໂຕນີ້ໄດ້. ອັນນີ້ຄືວ່າຂໍຂອບໃຈມາທາງພາກສ່ວນລັດ ແລ້ວກໍພາກສ່ວນທະນາຄານ. ແລະ ອີກອັນໜຶ່ງກໍຂອບໃຈນຳລູກຄ້າ ຖືວ່າຖານລູກຄ້າເຮົານີ້ຖືວ່າເປັນລູກຄ້າທີ່ຈິງໃຈເນາະ ມີຫຍັງເພິ່ນກໍສົ່ງຂ່າວ ລູກຊີ້ນບໍ່ຄັກບໍ່ແນ່ນັ້ນນີ້ ເພິ່ນສົ່ງຂ່າວມາໂດຍທີ່ບໍ່ໄດ້ເອົາເຮົາໄປປະຈານຢູ່ບ່ອນເຟສບຸກນັ້ນນີ້ຫັ້ນນະ ຄືທີ່ເຮົາເຫັນຢູ່ໃນໂທລະທັດ ບໍ່ແມ່ນ. ລູກຄ້າເຮົານະ ເປັນລູກຄ້າທີ່ດີ ເປັນລູກຄ້າທີ່ຈິງໃຈ ມີຫຍັງກໍບອກກ່າວ ໂທລະສັບບອກເຮົານັ້ນນັ້ນນີ້ ເຮົາກໍເອົາໄປປ່ຽນໃຫ້ເພິ່ນເນາະ ເອົາໂຕໃໝ່ໄປປ່ຽນໃຫ້ ຈົນກວ່າໃຫ້ເພິ່ນໄດ້ຜະລິດຕະພັນທີ່ດີ ແລະ ມີຄຸນນະພາບເນາະ. ຖືວ່າເຮົາພັດທະນາ ເປັນລູກຄ້າທີ່ພັດທະນາມານຳກັນຫຼາຍປີ 4 ປີ 5 ປີ ກໍຖືວ່າອັນນີ້ກໍຂອບອົກຂອບໃຈນຳລູກຄ້າທີ່ເປັນຖານລູກຄ້າເກົ່າ ແລ້ວກໍຂໍຝາກເນາະ ຂໍຝາກໄປເຖິງລູກຄ້າໃໝ່ເນາະ ແລ້ວກໍລູກຄ້າເກົ່າກໍສືບຕໍ່ອຸດໜູນສົ່ງເສີມຜະລິດຕະພັນລູກຊີ້ນລາວ 5D ຂອງເຮົາໃຫ້ໄປພັດທະນາກ້າວໜ້າໄປນຳກັນ. ທາງໂຮງງານເອງກໍຊິພະຍາຍາມຈຶ້ງລາຄາເນາະ ບໍ່ຂຶ້ນລາຄາ ເພື່ອໃຫ້ຄົນລາວຂອງເຮົາສາມາດ ເຂົ້າເຖິງຜະລິດຕະພັນລູກຊີ້ນລາວຫາດີເຮົາ ເຊິ່ງເປັນລູກຊີ້ນທີ່ເຮົາເນັ້ນເນາະ ເນັ້ນໃຫ້ມັນມີຄວາມຄົງທີ່ທາງດ້ານຄຸນນະພາບ ແລ້ວກໍມີຄວາມສະອາດ ແລ້ວກໍໃຫ້ລູກຄ້າໝັ້ນໃຈທຸກຄັ້ງທີ່ເອົາລູກຊີ້ນເຮົາໄປປະກອບອາຫານຕ່າງໆ. ເຈົ້າ ອັນນີ້ກໍຖືວ່າຂໍຝາກມາແບບນັ້ນເນາະ ເຈົ້າ. ເພາະວ່າລູກຊີ້ນເຮົາທັງແຊບ ແລ້ວກໍມີມາດຕະຖານເນາະ ເຈົ້າ ສະອາດ ໝັ້ນໃຈໄດ້ເລີຍ. ສຳລັບຕ່າງແຂວງນີ້ທີ່ຕ້ອງການລູກຊີ້ນເຮົາ ເຈົ້າ ມີການຈັດສົ່ງແນວໃດ? ເຈົ້າ ຖືວ່າມາຮອດປັດຈຸບັນນີ້ ເຮົາມີລູກຄ້າຕ່າງແຂວງເກືອບໝົດທົ່ວທຸກພາກແລ້ວໃດ໋. ເຈົ້າ ຖືວ່າເຮົາຈັດສົ່ງ ເຮົາຖືວ່າຈັດສົ່ງອັດນຳກ້ອນ ຖືວ່າໃສ່ກ່ອງໂຟມ ສົ່ງຍົນກໍມີ ສົ່ງລົດກໍມີ ຖືວ່າໄປທົ່ວ ເກືອບທົ່ວທຸກພາກແລ້ວ ຫາກຍັງບໍ່ທັນໄດ້ທົ່ວທຸກແຂວງ. ໃນອະນາຄົດເຮົາກໍຢາກຂະຫຍາຍໃຫ້ມັນທົ່ວທຸກແຂວງ. ເຈົ້າ ຖືວ່າຫຼາຍແຂວງກໍຖືວ່າມາສັ່ງລູກຊີ້ນນຳເຮົາ ເຈົ້າ ໄປຂາຍ ທັງເໜືອ ກາງ ໃຕ້ ເພິ່ນກໍມາ ເຮົາກໍໄດ້ມີຕະຫຼາດລະເຈົ້າ. ເຮົາຕ້ອງອໍເດີຫຼາຍສ່ຳໃດ ເຮົາຈຶ່ງສົ່ງໃຫ້ເຂົາເຈົ້າ? ອໍເດີຄືຊິປະມານ 30-40 ໂລຂຶ້ນໄປ ເຮົາຈຶ່ງສົ່ງໄດ້ຕ່າງແຂວງ. ມັນຈະຄຸ້ມຄ່າສົ່ງແດ່ເນາະ. ແມ່ນເຈົ້າ ເຈົ້າ. ໃນການຜະລິດລູກຊີ້ນເຮົາກໍຖືວ່າເປັນ ເຈົ້າ ລູກຊີ້ນຍີ່ຫໍ້ໃໝ່ຫັ້ນນະ. ເຈົ້າ. ກວ່າຊິໄປຊື້ໃຈລູກຄ້າ ໃຫ້ລູກຄ້າມາຕັດສິນໃຈຊື້ລູກຊີ້ນເຮົາໄລຍະທຳອິດນີ້ນະ ມີຄວາມຫຍຸ້ງຍາກຄືແນວໃດແດ່? ໂອ້ ເປັນຄຳຖາມທີ່ໂດນໃຈເລີຍເດ້ນີ້ນະ. ຖືວ່າແມ່ນຖືກຕ້ອງລະ ເປັນນ້ອງໃໝ່ທີ່ຈະໂດດເຂົ້າໄປໃນຕະຫຼາດທີ່ມີການແຂ່ງຂັນສູງ ແລ້ວມີເຈົ້າທີ່ເພິ່ນເຮັດມາເປັນ 50 ປີ. ເຈົ້າ. ສະນັ້ນສິ່ງທີ່ທັງສອງຄົນພວກເອື້ອຍເນາະ ກໍຄືເອື້ອຍ ແລ້ວກໍສາມີເອື້ອຍນີ້ເນາະ ຖືວ່າເລີ່ມຕົ້ນທຳອິດນີ້ ສອງຜົວເມຍນີ້ກໍຖືວ່າເອົາລູກຊີ້ນໃສ່ຖົງ ເຈົ້າ ເລາະ ເລາະໄປໃຫ້ເພິ່ນຊີມ ເລາະໄປໝົດທຸກຕະຫຼາດເລີຍ. ເຈົ້າ. ເອົາລູກຊີ້ນໃສ່ຖົງນ້ອຍໆ ກໍເລາະ ເລາະ ເລາະ ເລາະໄປໃຫ້ເພິ່ນຊີມໝົດ ຊີມຈົນກວ່າເພິ່ນໝັ້ນໃຈ ທຳອິດເພິ່ນກໍເອົາດ້າມ 4-5 ໂລ ບໍ່ນັ້ນນີ້ໄປລອງເບິ່ງຫັ້ນນະ. ແລ້ວກໍຈົນກວ່າວ່າເພິ່ນໝັ້ນໃຈຫັ້ນແຫຼະ ວ່າລູກຊີ້ນເຮົານີ້ ໂອ້ ມັນແຊບເດ້ນີ້ ມັນໂອເຄ ມັນສາມາດຂາຍໄດ້ ເພິ່ນກໍເອົາລອງໄປຂາຍກ່ອນເນາະ ລອງໄປຂາຍກ່ອນ. ຖືວ່າເຮົາໃຫ້ເພິ່ນ ເຮົາມີເຄຣດິດໃຫ້ລູກຄ້າເຮົາ ເຈົ້າ ໄປຂາຍກ່ອນ ໄດ້ເງິນແລ້ວຄ່ອຍມາຈ່າຍເຮົາກໍ ເຮົາໃຫ້ເຮັດແນວນີ້ ລະບົບນີ້ກໍຍັງມີຢູ່ປັດຈຸບັນນີ້. ໝາຍຄວາມວ່າເຮົາສົ່ງໆ ແລ້ວເພິ່ນຂາຍໄດ້ ມື້ຕໍ່ມາຄ່ອຍໄປເກັບເງິນ. ສະນັ້ນ ອັນນີ້ເປັນລະບົບໜຶ່ງທີ່ເຮັດໃຫ້ເປີດໂອກາດໃຫ້ລູກຄ້າຂອງເຮົາທີ່ເປັນແມ່ຄ້າທີ່ເພິ່ນທຶນບໍ່ຫຼາຍ. ເຈົ້າ. ເຮົາກໍໄດ້ທຶນຈາກລັດຖະບານແລ້ວເດ້ ເຮົາກໍໃຫ້ເຄຣດິດກັບລູກຄ້າຕໍ່ຊີ້ ເຈົ້າ ເນາະ ໃຫ້ເພິ່ນໄດ້ຂາຍໂດຍທີ່ບໍ່ໄດ້ລົງທຶນ ຖືມີແຕ່ໃຊ້ແຮງ. ເຈົ້າ. ຂາຍແລ້ວເພິ່ນກໍຄ່ອຍເອົາເງິນມາໃຫ້ເຮົາ. ສະນັ້ນ ອັນນີ້ເຮົາກໍເປັນກົນລະຍຸດອັນໜຶ່ງທີ່ເຮົາ ເຈົ້າ ສາມາດເຂົ້າໄປເຖິງລູກຄ້າໄດ້ ໄປຖານລູກຄ້າທີ່ເພິ່ນສາມາດກະຈາຍຂາຍສິນຄ້າຂອງເຮົາໄດ້. ອັນນີ້ຖືວ່າເປັນກົນລະຍຸດທີ່ເຮົາ ໜຶ່ງ ແມ່ນເລາະຫາລູກຄ້າຕົວຈິງ ສອງ ໃຫ້ເພິ່ນລອງຂາຍກ່ອນໂລດ. ຂາຍບໍ່ໄດ້ກໍບໍ່ເອົາເງິນ ລະສົ່ງລູກຊີ້ນຄືນ ເອົາຕົວໃໝ່ໄປປ່ຽນໃຫ້ເພິ່ນ ຈົນໃຊ້ດົນເຕີບແຫຼະ ຈົນກວ່າເພິ່ນໝັ້ນໃຈ ແລ້ວກໍຖືວ່າກໍຄ່ອຍເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຈາກທີ່ວ່າບາງຕະຫຼາດນີ້ມີເຈົ້າດຽວ ດຽວນີ້ຕະຫຼາດໝົດທຸກເຈົ້າລະ. ໂອ້ ເອົາລູກຊີ້ນເຮົາ ແມ່ນ ບາງຕະຫຼາດກໍ ເຈົ້າ ເປັນແນວນັ້ນ ເຮົາກໍຈິງໃຈກັບລູກຄ້າ ລູກຄ້າກໍຈິງໃຈກັບເຮົາ. ເປັນແນວຄິດທີ່ດີເນາະ ສຳລັບ ເຈົ້າ ຊ່ວຍເຫຼືອ ເຈົ້າ ແມ່ຄ້າເຮົາ ເຈົ້າ ປັດຈຸບັນ. ເຈົ້າ ເຈົ້າ ມື້ນີ້ສຸດທ້າຍກະຕ້ອງຂໍຂອບໃຈ ເຈົ້າ ເອື້ອຍພິນແສງຫຼາຍໆ ສຳລັບ ເຈົ້າ ຂໍ້ມູນກ່ຽວກັບການຜະລິດລູກຊີ້ນທີ່ມີ ເຈົ້າ ມາດຕະຖານ. ເຈົ້າ. ເພາະໄປເລາະມາເບິ່ງກໍຖືວ່າມາດຕະຖານສາກົນອີ່ຫຼີໂຕນີ້. ເຈົ້າ ເຈົ້າ ຂອບອົກຂອບໃຈຫຼາຍເຈົ້າ. ໂອກາດໜ້າອາດຈະໄດ້ມາສົນທະນາກັນເພີ່ມຕື່ມກ່ຽວກັບທຸລະກິດຕົວອື່ນໆທີ່ເອື້ອຍຍັງ ເຈົ້າ ສືບຕໍ່ເຮັດເນາະ. ເຈົ້າ ເຈົ້າ ມື້ນີ້ຂອບໃຈຫຼາຍໆ. ເຈົ້າ ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍເຈົ້າ. ເອົາລະ ທ່ານຜູ້ຊົມ ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ ທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ. ເຈົ້າ ສະບາຍດີ.